ຄັນວ່າບາບບຸນມັນມີ ບໍ່ມີໃດ໋. ຄົນບໍ່ໄດ້ຜິດກັນນີ້ ມາດ່າກັນນີ້ນະ ມາຫາເລື່ອງໃສ່ກັນນີ້ນະ ວ່າຂ້າພະເຈົ້າເປັນໝູເປັນໝານີ້ນະ ແຕ່ງເພງດ່າຂ້າພະເຈົ້າສ່ວນຕົວນີ້ ຂ້າພະເຈົ້າວ່າບາບສອນສ່ຳນັ້ນກໍດີຢູ່ ບໍ່ໄດ້ເອົາຊີວິດຫັ້ນນະ ຈະງຽບໄປໄດ໋ ອາມິໂກະ ງຽບໄປຍ້ອນໂຕນີ້. ອັນນີ້ມີລູກຫຼານຢູ່ເມືອງລາວເຂົາບອກມາ. ຂ້າພະເຈົ້າມີຫູມີຕາທົ່ວປະເທດ ພີ່ນ້ອງ. ຫູຕາຂອງຂ້າພະເຈົ້າຢູ່ທົ່ວປະເທດລາວ. ຫູກໍໄດ້ຍິນ ຕາກໍໄດ້ເຫັນ. ມີຫູມີຕາຢູ່ເມືອງລາວເດ້. ດີໃຈນະ ຄົນເດີມ ທີ່ໄດ້ຂ່າວວ່າອາເມລິກາຂົນອາວຸດເຂົ້າໄປຝຶກຊ້ອມຢູ່ລາວນະ ລຸງກໍໄດ້ຍິນຢູ່ດອກ. ຫາກແຕ່ວ່າລຸງຢາກຮູ້ຈັກວ່າຄົນໄທມີຣີແອັກຊັນແນວໃດ ຄົນໄທຄິດແນວໃດຊື່ໆ. ແຕ່ລຸງຫັ້ນຮູ້ແຕ່ດົນແລ້ວ ຮູ້ຈາກກອງທັບອາເມລິການັ້ນແຫຼະ ຮູ້ຈາກລູກຫຼານລາວທີ່ຢູ່ໃນກອງທັບອາເມລິການັ້ນແຫຼະ ຮູ້ຈາກເຈົ້າໜ້າທີ່ຂອງເຂົານັ້ນແຫຼະ ວ່າເຂົາຈະຕ້ອງເປົ້າໝາຍຂອງເຂົາ ຂະເໝນ ພະມ້າ ໄທ ລາວ ເປົ້າໝາຍຂອງເຂົາມາຫັ້ນ. ແມ່ນແຫຼະ ດ່າພໍ່ດ່າແມ່ ຜີແກ່ເຂົ້າໝໍ້ນະລົກ ແມ່ນ ອັນຮູ້ເວົ້າຖືກ. ຄົນບໍ່ໄດ້ຜິດກັນມາດ່າກັນຫັ້ນນະ ມາໃສ່ຮ້າຍກັນຍ້ອນການເມືອງນີ້ນະ ຍ້ອນວ່າເພິ່ນໄປຢູ່ເມືອງລາວ ແລ້ວເພິ່ນເຂົ້າຂ້າງເມືອງລາວ. ມັນມີຄວາມຈຳເປັນຫຍັງພີ່ນ້ອງ? ເຈົ້າເມືອຢູ່ເມືອງລາວ ເຈົ້າກໍໄປ. ດັ່ງນັ້ນ ຂ້າພະເຈົ້າຫວັງວ່າ ໃນອີກບໍ່ນານນີ້ເດ້ ຖ້າວ່າໂດນັລ ທຣຳໄປອີກໄດ້ມັງດາທີສອງ ຫຼືວ່າເທີມທີສອງໄດ້ນີ້ນະ ຂະເໝນຕ້ອງປ່ຽນ. ເຂົາຈະປ່ຽນຂະເໝນກ່ອນ ເພາະຂະເໝນນັ້ນມັນມີການເຊັນສັນຍາກັນແລ້ວ ເຊັນສັນຍາກັບໂລກ ເຊັນສັນຍາກັບຝຣັ່ງເສດ ເຊັນສັນຍາກັບພວກສະຫະປະຊາຊາດເບິດແລ້ວ ວ່າເປັນປະຊາທິປະໄຕ. ມີແຕ່ອາເມລິກາບີບໃຫ້ມີການເລືອກຕັ້ງ ບີບໃຫ້ສັງຄະເລງສີໄດ້ກັບຄືນມາ ເຈລະຈາໃຫ້ສັງຄະເລງສີໄດ້ກັບຄືນມາເປັນຄູ່ແຂ່ງເລືອກຕັ້ງເທົ່ານັ້ນ. ອາເມລິກາເຂົ້າມາຕັ້ງກອງທັບ. ແຕ່ວ່າມັນຊິຂັດກັນກັບປະເທດໄທໜ້ອຍໜຶ່ງ ເພາະປະເທດໄທນີ້ກໍຢາກເອົາອາເມລິກາເດ້ ບໍ່ຢາກໃຫ້ອາເມລິກາໄປຢູ່ຂະເໝນເດ້. ເພາະວ່າມີການຜິດກັນເລື່ອງຊາຍແດນ. ເຮົາຈະບໍ່ໄປກ່ຽວຂ້ອງເລື່ອງຊາຍແດນເຮົານະ. ເຮົາມີແຕ່ວ່າໃຫ້ອາເມລິກາເຂົ້າເອເຊຍ ປະເທດໃດກໍໄດ້. ປະໂຫຍດຂອງຂ້າພະເຈົ້ານີ້ນະ ກັບລູກຫຼານລາວທົ່ວປະເທດນີ້ນະ ຕ້ອງການໃຫ້ອາເມລິກາເຂົ້າມາໃນເອເຊຍ. ຈະເຂົ້າໄທ ເຂົ້າລາວ ເຂົ້າປະເທດໃດກໍແລ້ວແຕ່ ຂໍໃຫ້ເຂົ້າມາ. ຄວາມໝັ້ນຄົງ ຄວາມເປັນປະຊາທິປະໄຕຈະຫຼາຍຂຶ້ນ, ເສດຖະກິດຈະດີຂຶ້ນ. ນີ້ ໂຕນີ້ທີ່ຂ້າພະເຈົ້າຕ້ອງການ. ກໍບໍ່ມີຫຍັງຫຼາຍດອກພີ່ນ້ອງ. ແມ່ນ ນ້ອງຈັນທະວີເວົ້າຖືກ. ບໍ່ມີຫຍັງຫຼາຍ ຂ້າພະເຈົ້າທີ່ຢາກໃຫ້ປະເທດລາວປ່ຽນແປງນັ້ນ ຢາກເຫັນຄົນລາວມີອິດສະຫຼະພາບ, ຢາກເຫັນຄົນລາວຢູ່ດີກິນດີ. ສ່ວນຂ້າພະເຈົ້າຍັງເຮັດຫຍັງ ອາຍຸສ່ຳນີ້ແລ້ວ ບໍ່ແມ່ນຊິມາເປັນນາຍົກດອກເດີ. ຂ້າພະເຈົ້າຊິມາຢາມຊື່ໆ, ຊິມາເບິ່ງພີ່ເບິ່ງນ້ອງໂຕເອງ, ຊິມາເປັນແນວຄວາມຄິດໃຫ້ບ້ານໂຕເອງ, ໂຮງຮຽນໂຕເອງ, ຊິນຳຄວາມເຂົ້າໃຈໃໝ່ມາໃຫ້, ຊິນຳຄວາມຮູ້ທີ່ໄປຮຽນມາໃຫ້. ເທົ່ານັ້ນແຫຼະທີ່ຢາກເຮັດນັ້ນນະ. ກັບກ່ອນຕາຍໄປກໍຢາກເຫັນບ້ານໂຕເອງວ່າມັນໄປຮອດໃສ, ຢ່າງໜ້ອຍກໍໄດ້ມາຢູ່ພັກຜ່ອນບຳນານຈັກ 3-4 ເດືອນ ເທົ່ານັ້ນແຫຼະ. ຂ້າພະເຈົ້າບໍ່ໄດ້ເປັນພິດເປັນໄພຫຍັງຫຼາຍດອກ, ແຕ່ຂ້າພະເຈົ້າຮັບບໍ່ໄດ້ຜະເດັດການແບບນີ້ນະ. ຖ້າອາເມລິກາເຂົ້າລາວ ເປັນບຸນຂອງລາວອີ່ຫຼີ. ແຕ່ກ່ອນເຂົາຊິເຂົ້າມາ, ຂ້າພະເຈົ້າກໍໄດ້ເວົ້າກັບຜູ້ໃຫຍ່ ເວົ້າວ່າ ແມ່ນເຮົາໃດເປັນການເຄື່ອນໄຫວໃດ ແມ່ນເຮົາໃດເປັນຕົນເປັນໂຕ ເຂົາຈັ່ງມາຫາເຮົາໃດ. ບໍ່ແມ່ນເຮົາຊິນັ່ງຖ້າຢູ່ບ້ານ ເສີຍໆຢູ່ນີ້ນະ ບໍ່ເຮັດຫຍັງນີ້ນະ ມັນບໍ່ມາຫາເຮົາດອກ. ແມ່ນເຈົ້າຕ້ອງເປັນເຈົ້າເອງໃດ. ແຕ່ຄຳວ່າເປັນເຈົ້າເອງນີ້ນະ ຜູ້ໃຫຍ່ລຸ້ນເກົ່ານີ້ຄິດບໍ່ໄດ້ເດ້. ຄັນ 80 90 ຂຶ້ນໄປແລ້ວ ຫົວເລອະເລືອນແລ້ວ. ຂໍໂທດນຳຜູ້ເຖົ້າເດີ. ຄັນລູກຫຼານເວົ້າພັດຜິດໃຈ, ແຕ່ວ່າຢາກຂົ່ມເຫງ ຢາກຄຸມ ຢາກຖືວ່າຕົວເອງສຳຄັນໃດ, ຕົວເອງເວົ້າຫຍັງຖືກເບິດ, ທັງໆທີ່ຕົວເອງເປັນຄົນແຟວ ເປັນຄົນລົ້ມເຫຼວມາກ່ອນແລ້ວ. ແຕ່ວ່າຂົ່ມເຫງລູກຫຼານຜູ້ເຂົາເກີດໃໝ່ໃຫຍ່ລຸ້ນນີ້ ໄປບັງຄັບຫົວຄິດເຂົາ. ຍັງຄິດວ່າເຂົາເປັນເດັກນ້ອຍຢູ່. ພວກເຈົ້າຄິດບໍ່? ລຸ້ນພີ່ລຸ້ນອ້າຍ ລຸ້ນອັນນັ້ນ ຂ້າພະເຈົ້ານີ້ນະ ຍັງຖືວ່າລຸງເດັກນ້ອຍເດ້ນີ້, 70 ປາຍປີ ເພິ່ນຍັງວ່າເດັກນ້ອຍ, ເພິ່ນຍັງມາສອນລຸງອີກໃດ໋. ໃຈເຢັນໆ ເພິ່ນວ່າ, ເພິ່ນວ່າໃຈເຢັນໆ. ເພິ່ນຊິນອນຖ້າກິນໃດ໋, ເພິ່ນຊິນັ່ງຖ້າກິນ, ເພິ່ນຊິໃຫ້ມັນຫຼົ່ນໃສ່ປາກເພິ່ນໃດ໋. ຄວາມຄິດເກົ່າໆນັ້ນນະ ມັນໃຊ້ບໍ່ໄດ້ແລ້ວ. ການບ້ານການເມືອງອີ່ຫຍັງກະຢ່າໃນໂລກນີ້ນະ ແມ່ນຕ້ອງດີ້ນລົນໃດ໋, ຕ້ອງເຮັດເອົາໃດ໋, ຕ້ອງສູ້ເອົາໃດ໋. ຄັນເຈົ້າບໍ່ສູ້ນີ້ ເຈົ້າຊິມາໄດ້ບ້ານໃນເມືອງຈັ່ງໃດ? ຢາກຖາມແດ່. ຄວາມສາມັກຄີເຈົ້າບໍ່ຂະຫຍາຍ. ຂະໜາດຕົ້ນກ້ານີ້ ຈາກຕົ້ນໜຶ່ງ ຕ້ອງແຜ່ຂະຫຍາຍເປັນ 10 ຕົ້ນ 20 ຕົ້ນ ໃຫ້ໄດ້ເຂົ້າມາໃສ່ເລົ້າໃດ໋. ປູກດຳລົງມາໃສ່ນານີ້ ດຳຕົ້ນໜຶ່ງສອງຕົ້ນບໍ່ໄດ້ໃດ໋, ມັນຕ້ອງດຳເຕັມນາໃດ໋ພີ່ນ້ອງ. ການເມືອງກໍຄືກັນ, ເຈົ້ານັ່ງຢູ່ບ້ານບໍ່ຂະຫຍາຍ, ຊິລໍຖ້າຕັ້ງແຕ່ວ່າມັນຫຼົ່ນໃສ່ປາກ. ເວົ້າກັບຜູ້ໃດກໍບໍ່ເວົ້າ, ເຮັດກັບຜູ້ໃດກໍບໍ່ເຮັດ, ລວມຜູ້ໃດກໍບໍ່ລວມ, ຄວາມຄິດກໍບໍ່ມີແລກປ່ຽນກັນ. ຄວາມຄິດເກົ່າໆນັ້ນເຊົາຊະເຖາະ, ຂໍຊະເຖາະ. ຖິ້ມໄດ້ບໍ່ແບບນັ້ນ? ວາງໄດ້ບໍ່? ຄວາມຄິດເກົ່າແບບນັ້ນວາງໄດ້ບໍ່? ຫຼືວ່າຈົນຊິຕາຍໄປນຳພຸ້ນບໍ່ຈັ່ງຊິຢຸດ? ຂໍໂທດນຳລຸງ ລຸ້ນອ້າຍລຸ້ນພີ່ເດີ. ຫວງແຫນອີ່ຫຍັງກະດັກກະເດຍ? ບ້ານເມືອງເປັນຂອງເບິດທຸກຄົນ. ຄັນວ່າຕົວເອງວ່າມັນເປັນໄປບໍ່ໄດ້ ກໍໂລດເປັນໄປບໍ່ໄດ້ນຳຕົວເອງຫັ້ນບໍ? ສຸດຂາດເທົ່ານັ້ນບໍ? ບໍ່ປ່ອຍໃຫ້ລູກໃຫ້ຫຼານເຮັດບໍໜ້າທີ່ນັ້ນນະ? ເອົາຕາຍກັບພຸ້ນບໍພີ່ນ້ອງ? ຍົກຕົວຢ່າງນາຍພົນສຸດໃຈວ່າຈັ່ງໃດ? ຢ່າໄປເວົ້າເຂົາ, ຢ່າໄປເຮັດເຂົາ, ເຂົາກຳລັງພັດທະນາ ວ່າຊັ້ນໃດ. ອັນນີ້ນາຍພົນສຸດໃຈເວົ້າໃດ. ຄົນແບບນີ້ບໍຊິມາເອົາບ້ານເອົາເມືອງ? ມັນເປັນໄປບໍ່ໄດ້ພີ່ນ້ອງ. ມັນຕ້ອງຄົນຕົງກັນຂ້າມກັບພວກປະຕິການ ພວກຜະເດັດການລາວແດງນີ້ນະ ທີ່ເຮົາບໍ່ເຫັນ. ເອົາ ມັນເປັນແຂ່ງເດ້ ຄັນຕີມວຍນະ ຂຶ້ນເວທີຕ້ອງຕີຈົນມັນລັອກ ຈົນມັນລົ້ມພຸ້ນແຫຼະ ມັນຈັ່ງຊະນະເດ້. ເຈົ້າຊິມາຢຸດໆຢ່ອນໆ ຄືອັນສະໄໝພະລາຊະຈັກລາວເພິ່ນເຮັດເສິກຫັ້ນນະ. ບູຮານວ່າຈັ່ງໃດ? ອັນຂ້າງູຕ້ອງຕັດຫົວແມ່ນບໍ່ລະ? ອັນນີ້ເຈົ້າເຮັດໃຫ້ງູເຈັບຊື່ໆ ແລ້ວປ່ອຍມັນໄປ. ບັກສຸທຳວົງປ່ອຍມັນເຂົ້າປ່າ ມັນກໍມາກັດເຈົ້າຈົນຕາຍ. ບັກໄກສອນຈັບມັນໄດ້ແລ້ວປ່ອຍມັນໄປ ມັນກໍມາກັດເຈົ້າຈົນຕາຍເດ້. ແລະຜົນພິດທີ່ເຈົ້າເຮັດມາແຕ່ກີ້ນະ ການເມືອງສະໄໝກ່ອນນະ ທີ່ເຈົ້າວ່າເປັນກາງ ທີ່ເຈົ້າວ່າອ່ອນແອນັ້ນນະ ໄປຄ່ອຍໆຂອງເຈົ້າຫັ້ນນະ ເຈົ້າປ່ອຍໜຶ່ງຄົນ ແຕ່ເຈົ້າຕາຍ 1 ລ້ານ ມັນເປັນຜົນບໍ່? ນີ້ແຫຼະ ໃຫ້ຄິດເອົາ ການເມືອງສະໄໝກ່ອນເດ້ນະ ທະຫານກໍມີ ຍົນລົບກໍມີ ກອງທັບອາກາດ ກອງທັບບົກ ກອງທັບເຮືອກໍມີເບິດ ຕຳຫຼວດທະຫານມີເບິດທົ່ວປະເທດ. ແຕ່ວ່າເວລາເຮົາເວົ້າຫຍັງນີ້ບໍ່ໄດ້ ຄວາມຈຸດອ່ອນສະໄໝກ່ອນເດີ ໄປລາຍງານແຕ່ເລື່ອງດອກໄມ້ ລາຍງານໃຫ້ພະເຈົ້າແຜ່ນດິນກໍໄດ້ ເພິ່ນກວມໄວ້ເບິດ ເຈົ້ານາຍເກົ່າກວມໄວ້ເບິດ ປິດບັງໄວ້ເບິດ ບໍ່ເຮັດວຽກ. ອັນນີ້ເປັນເລື່ອງຈິງພີ່ນ້ອງ. ມາຢູ່ໃນຕ່າງປະເທດກໍຍັງນິໄສອັນນັ້ນຢູ່ ຍັງມີນິໄສນັ້ນຢູ່ ກີດລູກກີດຫຼານໄວ້ ກັນໄວ້ ຄວາມຈິງບໍ່ລາຍງານ ຖ້າຕັ້ງແຕ່ມາຫຼົ່ນໃສ່ປາກ ມັນຊິເປັນໄປໄດ້ບໍ່ ເລື່ອງບ້ານເລື່ອງເມືອງ? ບ້ານເມືອງມັນບໍ່ແມ່ນແຕ່ເວົ້າຊິມາຖ້າໃຫ້ມັນໄດ້ມາໃດ໋ ມັນຕ້ອງເສຍສະຫຼະໃດ໋ ສະບາຍດີທ່ານວຽງໄຊ ມັນຕ້ອງ sacrifice ໃດ໋ ມັນບໍ່ແມ່ນຊິມາຕິກັນວ່າຢ່າໃຈຮ້ອນ ເຮັດຫຍັງກໍວ່າໃຈຮ້ອນເບິດ ຕີລາຄາໄປທາງບໍ່ດີເບິດ. ເຈົ້າກໍເບິ່ງເຂົາເລືອກຕັ້ງແມ ຄັນພວກຝັນຢາກສັນຕິພາບ ພວກຄູບາຊິມາຕົວະເຈົ້ານີ້ນະ ມັນຕ້ອງຍ່າງ 2,300 ກິໂລແມັດພຸ້ນໃດ໋ ເຫັນບໍ່ລະ? ເພື່ອຊິຫຼອກເຈົ້າໄດ້ ເພື່ອຄົນຊິເຊື່ອ. ເຈົ້າຊິມາວ່າໃຈເຢັນໆນີ້ນະ ມັນເປັນໄປບໍ່ໄດ້ດອກພີ່ນ້ອງ. ຂ້າພະເຈົ້າບໍ່ເຊື່ອ ບໍ່ເຊື່ອວ່າຊິມານອນຢູ່ແລ້ວຊິໄດ້ສັນຕິພາບ ບໍ່ເຊື່ອວ່າມານອນຢູ່ແລ້ວຊິມີປະຊາທິປະໄຕມາໃຫ້ເຈົ້ານີ້ ມັນບໍ່ມີດອກ. Jamais ພີ່ນ້ອງ ຖ້າເຈົ້າບໍ່ປູກຕົ້ນໄມ້ ຖ້າເຈົ້າບໍ່ລົງມື ຖ້າເຈົ້າບໍ່ອອກເຄື່ອນໄຫວ ຈະບໍ່ມີໃຜເຂົ້າໃຈເຈົ້າ. ອັນນີ້ເປັນຄວາມຈິງພີ່ນ້ອງ. ແລ້ວຊິມານັ່ງຕັ້ງພັກໃຜຕັ້ງພັກມັນ ເອົາແລ້ວເດີ ໃຫ້ມັນໄດ້ເດີ ໄປເດີ ເຮັດເອົາເດີ ເຮົາກໍເຮັດເອົາເດີ ພວກເຮົາກໍເຮັດເອົາເດີ ຈັກເຮັດຫຍັງ ເຮົາບໍ່ຮູ້ຈັກວ່າເຮັດຫຍັງ. ເຈົ້າເຮັດຄຽງຂ້າງຄຽງຫຼັງກັນໄປ ມວນຊົນຕ້ອງເປັນເຈົ້າ ພ້ອມເຈົ້າໃດ ເຂົ້າໃຈເຈົ້າໃດ ຈັ່ງໄດ້ເດ້. ການສື່ສານນີ້ສຳຄັນເດ້ ເລື່ອງເມເດຍນີ້ຍິ່ງສຳຄັນພີ່ນ້ອງ. ເຫັນບໍ່ ຄູບາອອກໄປ ພວກຄູບາໄປຍ່າງຫັ້ນນະ ເຂົາລົງຄລິບ ລົງຕິກຕັອກ ລົງເຟສບຸກ ແຊໄປຢູ່ມື້ໜຶ່ງເປັນຮ້ອຍໆຄັ້ງ. ຫຼາຍເທື່ອກໍເຫັນ ຄືງາມເດ້ ຄືຄັກເດ້ ນັ້ນ ທ່າອ່ຽງຂອງຄົນກໍຄ່ອຍຕາມ. ອັນນີ້ເຂົາຮ້ອງວ່າເມເດຍ. ເຈົ້ານີ້ປິດ ເມເດຍກໍປິດ ປາກກໍປິດ ຫູກໍປິດ ຕາກໍປິດ ບໍ່ຟັງໃຜ. ຈ້າງຄົນຊິຮູ້ ຈ້າງຄົນຊິເຂົ້າໃຈ ຈ້າງຄົນຊິເຊື່ອ. ຖ້າເຈົ້າຍັງຄິດແບບເກົ່າ ລາວແດງມັນຢູ່ໃນປ່າ ມັນບໍ່ມີຄວາມຮູ້ກໍຈິງ. ຄິດເບິ່ງ ມັນຂຶ້ນເຮືອນໃດມັນເນາະ. ຖ້າມີການປ່ຽນແປງ ພວກຜະເດັດການ ພວກສັກດິນາ ພວກເຈົ້ານາຍລາວ ພະລາຊະຈັກລາວໄປເບິດແລ້ວນີ້ ເຮົາຊິໄດ້ບ້ານໄດ້ເຮືອນໃດ ມັນວ່າມັນຕົວະໄດ້ນີ້ນະ. ເຮົາຊິໄດ້ກິນດີຢູ່ດີໃດ ເຮົາຊິໄດ້ເປັນເຈົ້າເປັນນາຍໃດ. ຫ້ວຍ ເຮົາຊິມີວິທະຍຸໂຊນີພາຍໃດ. ເຮົາຊິມີກັດປອດເດ້. ເຮົາຊິມີນັ້ນມີນີ້ ເຮົາຊິໄດ້ຂີ່ລົດຖີບເດ້. ມັນກໍຕາຍກໍຕາຍແຫຼະ ຄວາມວ່າຊິໄດ້ເດ້. ມັນກໍເລີຍໄປຮັບໃຊ້ຝ່າຍເຈົ້າຢູ່ວຽງຈັນ ຢູ່ສະຫວັນນະເຂດນີ້ ທະຫານບັກເກັ່ງໆ ເອີຍ ປົດອາວຸດເວີຍ ສັນຕິພາບເວີຍ ວ່າຊັ້ນ. ບໍ່ຕ້ອງລົບກັນອີກ. ຢ່າງໜ້ອຍເຮົາກໍໄດ້ສັນຕິພາບແລ້ວ. ຜູ້ໃດບໍ່ມັກສັນຕິພາບ ໃຫ້ໜີ ວ່າຊັ້ນ. ທະຫານກໍເບິດກຳລັງໃຈ. ທະຫານກໍບໍ່ສຳຄັນ, ຕຳຫຼວດກໍບໍ່ສຳຄັນ, ເຈົ້າໜ້າທີ່ກໍບໍ່ສຳຄັນ. ມີແຕ່ຢູ່ວຽງຈັນຊິໄດ້ສັນຕິພາບ. ນອນຖ້າສັນຕິພາບ, ທ້າຍສຸດມາຄືຕາຍເອກະພາບ ພີ່ນ້ອງ. ປະຫວັດສາດລາວສອນໃຫ້ຮູ້ວ່າ ບໍ່ມີຍຸກໃດສະໄໝໃດທີ່ຄົນລາວແຕກໜີຈາກປະເທດຫຼາຍແບບນີ້. ແຕກເປັນອົບພະຍົບແລ້ວຍັງບໍ່ແລ້ວ, ຍັງແຕກເປັນອົບພະຍົບແຮງງານອີກ. ໄປເປັນແຮງງານຜິດກົດໝາຍໃນເມືອງໄທຕັ້ງເຍອະ. ໄປທ່ຽວ, ໄປທຳງານ, ເປັນແຮງງານຜິດກົດໝາຍ. ຖືກເຂົາເອົາລັດເອົາປຽບມະຫາສານ. ຄົນລາວເຮົາຕົກຢູ່ໃນເວນກຳອັນນີ້ ຍ້ອນການນຳຂອງປະເທດ, ຍ້ອນຄົນລາວເຮົາມັກງ່າຍ. ນີ້ເປັນເລື່ອງແບບນີ້ພີ່ນ້ອງ. ດັ່ງນັ້ນລູກຫຼານ, ຂໍ້ສະຫຼຸບຄືບ່ອນວ່າ ກ່ອນເຮົາຊິໄດ້ປະຊາທິປະໄຕ, ເຮົາຈະຕ້ອງເຂົ້າໃຈຢ່າງເລິກເຊິ່ງເດ້. ການຕໍ່ສູ້ມັນບໍ່ແມ່ນໃຈຮ້ອນ, ການເວົ້າການບ້ານການເມືອງບໍ່ແມ່ນໃຈຮ້ອນ, ການກະກຽມກໍບໍ່ແມ່ນໃຈຮ້ອນ. ຕ້ອງລົງມືປະຕິບັດ, ຕ້ອງເຮັດ, ຕ້ອງສື່ສານ.